ນີ້ບັດນີ້ພີ່ນ້ອງ. ພຸ້ນ ມຸມສູງ ນ້ຳຕາຈະພຸ້ນ. ຖ່າຍມຸມສູງໃຫ້ເບິ່ງເນາະ. ເຫັນບໍ່ພີ່ນ້ອງ? ເມື່ອຍ ຍ່າງຮອດນີ້ກໍເມື່ອຍແລ້ວພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ? ນີ້ຄືມຸມສູງເນາະ ເຮົາມາຍ່າງຂຶ້ນຊີ້ ຕາຊິພາຍ່າງເລາະໄປພຸ້ນ. ຊິຂຶ້ນເທິງບໍ່? ຍ່າງເລາະໄປທາງນີ້ກ່ອນເນາະ ພີ່ນ້ອງເນາະ. ບໍ່ມີຫຍັງດອກ ກໍຍ່າງຫຼິ້ນຊື່ໆນີ້ແຫຼະພີ່ນ້ອງ ບໍ່ວ່າກັນເນາະ ຍ່າງໄປແບບຊີ້ແຫຼະພີ່ນ້ອງເອີຍ. ເຫັນບໍ່? ຍ່າງຫຼິ້ນໄປກັບແມ່ຕາ. ເລາະຮົ້ວເຂົາເຈົ້າ. ຍ່າງຕໍ່. ນີ້ແຫຼະພີ່ນ້ອງເອີຍ ເຂົາເຈົ້ານັ້ນ. ປຶບ ເຂົາເຈົ້າກຳລັງປູກດອກໄມ້. ເຮັດດອກໄມ້ບໍ່ໄດ້ ເດັດກອງໃສ່ໂລດເນາະພີ່ນ້ອງ. ຄິດຮອດຫຼານເດ້ ມາເລາະຫຼິ້ນບ່ອນນີ້ ຫຼານເຄີຍມາແລ່ນຫຼິ້ນນຳ. ດົນລະບໍ່ເຫັນຫຼານສາວ ຄິດຮອດເປັນຊີວິດຈິດໃຈເລີຍພີ່ນ້ອງເອີຍ. ນີ້ເຂົາເຈົ້າກໍລ້ຽງສັດ ເຂົາເຈົ້າເອົາເຂົ້າຄອກເບິດລະ. ນີ້ພີ່ນ້ອງເຫັນບໍ່? ແຕ່ກີ້ມັນມີນ້ຳຕົກພີ່ນ້ອງ ບັດນີ້ເຂົາເຈົ້າ ເປັນຫຍັງເຂົາເຈົ້າຄ່ອຍປິດເນາະ ມັນລະບໍ່ມີນ້ຳໄຫຼເລີຍບັດນີ້ ບໍ່ມີນ້ຳໄຫຼ. ແຕ່ກີ້ແມ່ຕ້າມາເບິ່ງນ້ຳຕົກ ມີນ້ຳຕົກຫັ້ນນະພີ່ນ້ອງ. ໂອ້ຍ ບັດນີ້ອາກາດດີ ເຫັນບໍ່ພີ່ນ້ອງເອີຍ. ແສງແດດດີດີບັດນີ້ນີ້ ບັດມັນຖືກແສງແດດກໍມີແຮງເນາະພີ່ນ້ອງເນາະ. ຍາມມີແສງແດດໄປແລ້ວ ແສງແດດ. ນີ້ແຕ່ເດັກນ້ອຍກຳລັງມາສຸເລື່ອຍ ສຸເລື່ອຍ ສຸເລື່ອຍ ພີ່ນ້ອງເອີຍ. ແຕ່ກີ້ແມ່ຕ້າເຄີຍມາຖ່າຍຮູບມາຫຼິ້ນຢູ່ບ່ອນນີ້ນະພີ່ນ້ອງ ມັນເປັນນ້ຳຕົກນີ້ນະ ເຫັນບໍ່ ເປັນນ້ຳຕົກລົງມາ. ວັນນີ້ເຂົາເຈົ້າເອົາປາມາປ່ອຍພ້ອມພີ່ນ້ອງ, ແຕ່ກີ້ບໍ່ມີປາເນາະ, ວັນນີ້ມີປາພ້ອມພີ່ນ້ອງ. ມີແຕ່ນັກຮຽນພີ່ນ້ອງ, ນັກຮຽນກຳລັງມາ, ເຂົາເຈົ້າອັນນັ້ນນະ ກຳລັງເລີກໂຮງຮຽນເຂົາເຈົ້າເນາະ, ໂມງເລີກໂຮງຮຽນ. ບອກເຂົາເຈົ້າເອົາປາມາປ່ອຍ, ແຕ່ກີ້ບໍ່ມີປາພີ່ນ້ອງ. ພີ່ນ້ອງເອີຍ ແມ່ຕາຄືຊິໄດ້ຈົບຄລິບລະພີ່ນ້ອງເອີຍ ເພາະວ່າມັນ ແລ້ວແມ່ຕາກໍຂໍຈົບຄລິບໄວ້ສ່ຳນີ້ເດີພີ່ນ້ອງເດີ, ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປລະພີ່ນ້ອງ, ໂຊກດີລ່ຳລວຍ ຢູ່ດີມີແຮງເດີ ສູ່ຜູ້ສູ່ຄົນ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພີ່ນ້ອງເດີ. ໄປແລ້ວ.